ໃນບົດນີ້ຈະມາສະເໜີກ່ຽວກັບການຕັ້ງຄ່າຂອງການໝາຍຂະໜາດ. ກ່ອນອື່ນໝົດ ເຮົາຄລິກທີ່ຄຳສັ່ງໝາຍຂະໜາດ, ຈັບຈຸດທີໜຶ່ງຂອງຮູບ, ຈັບຈຸດທີສອງ ແລະ ລາກເມົາສ໌ຂຶ້ນມາເນາະ. ເຮົາຈະສັງເກດເຫັນວ່າເຄື່ອງໝາຍຂະໜາດຂອງເຮົານີ້ມີຂະໜາດນ້ອຍຫຼາຍ. ໝາຍຂະໜາດຮູບທີສອງລອງເບິ່ງ ກໍຍັງບໍ່ສາມາດເຫັນໄດ້ເນາະ. ດັ່ງນັ້ນ ເຮົາຕ້ອງໄດ້ທຳການຕັ້ງຄ່າເຄື່ອງໝາຍຂະໜາດກ່ອນ. ໃນກໍລະນີນີ້ ເຮົາຕ້ອງລຶບອອກກ່ອນ. ວິທີຕັ້ງເຄື່ອງໝາຍຂະໜາດມີຢູ່ສອງແບບ ຄືເຮົາຈະຕັ້ງໝາຍຂະໜາດກັບວັດຖຸທີ່ມີຂະໜາດໃຫຍ່ ແລະ ວັດຖຸທີ່ມີຂະໜາດນ້ອຍ. ກ່ອນອື່ນໝົດ ໃຫ້ເຮົາຄລິກທີ່ຄຳສັ່ງ Setup ເນາະ ຫຼືວ່າ Dimension Style ຄລິກທີ່ຄຳສັ່ງ Dimension ເຮົາຈະເຫັນວ່າລັກສະນະຂອງການໝາຍຂະໜາດຂອງເຮົາມີພຽງແຕ່ຕົວດຽວ ແມ່ນ Standard ຕົວນີ້ເນາະ. ຫຼັງຈາກນັ້ນເຮົາກໍມາກົດ New ເພື່ອສ້າງເປັນມຸມມອງອີກແບບໜຶ່ງ. Select ພິມຊື່ໃສ່. ໃນກໍລະນີນີ້ເຮົາພິມຕົວຫຍໍ້ຕົວ B ເນາະ. ຕົວ B ນີ້ໝາຍເຖິງວ່າເສັ້ນຂະໜາດທີ່ໃຊ້ກັບຮູບທີ່ມີຂະໜາດໃຫຍ່. ກົດ Continue. ຖ້າໂປຣແກຣມມັນໂຫຼດໜ້ອຍໜຶ່ງເນາະ. ເມື່ອໂຫຼດມາແລ້ວ ເຮົາຈະເຫັນໜ້າຕ່າງຕົວນີ້. ເລີ່ມຈາກທີ່ເຄື່ອງໝາຍລາຍ ໃສ່ຊື່ ຫຼືວ່າໃສ່ຮູບແບບຂອງເສັ້ນເປັນສີແດງ. ແຕ່ວ່າໃນຄວາມເປັນຈິງແລ້ວ ເຮົາສາມາດໃສ່ອັນໃດກໍໄດ້ເນາະ, ແຕ່ວ່າກໍລະນີນີ້ຈະຍົກຕົວຢ່າງສີແດງ. ມາເບິ່ງທາງລຸ່ມພີ້ ໃສ່ເປັນສີແດງ. ຂະໜາດສອງໂຕນີ້ແມ່ນເຮົາຈະພິມຂະໜາດໃສ່ 150 ໂຕນີ້ກໍເທົ່າກັບ 150 ນະ. ສັງເກດເບິ່ງ ຜ່ານໄປຫາຫົວຕົວອັກສອນໂຕນີ້ນະ. ສະເພາະຫົວຕົວອັກສອນນີ້ ເຮົາເລືອກເອົາລັກສະນະຕາມທີ່ເຮົາຕ້ອງການໂລດເນາະ, ແຕ່ໃນນີ້ເຮົາເລືອກເອົາເປັນແບບທີ່ເຮົາມັກໃຊ້ດຸໆ ແມ່ນໂຕນີ້ເນາະ. ຄລິກ ຂະໜາດຫົວອັກສອນໃສ່ເປັນ 10 ຫຼືວ່າ 100 ເນາະ ຄວາມໝາຍ. ຕໍ່ມາ ເທັກ ໃສ່ເປັນສີແດງ. ສ່ວນຂະໜາດຂອງຕົວໜັງສືນີ້ໃສ່ເປັນ 150. ປ່ຽນມຸມມອງຂອງ Vertical ຕົວນີ້ໃຫ້ກາຍເປັນ Outside. ເລືອກມຸມມອງທາງດ້ານນີ້ເນາະ. ລອງມາສັງເກດເບິ່ງຄ່າ Offset ຂອງເສັ້ນ, ພິມໃສ່ 150. ຂັ້ນຕອນສຸດທ້າຍ ຂ້າມມາທີ່ Primary Unit ປ່ຽນເປັນສູນເນາະ, ໂຕນີ້ 0.004 ນີ້ ປ່ຽນເປັນສູນຕົວດຽວ. ຫຼັງຈາກນັ້ນເຮົາກວດສອບເບິ່ງຄວາມໝັ້ນໃຈກ່ອນວ່າເຮົາຊິໂອເຄມັນເນາະ. ກັບຄືນໄປກວດເຊັກເທັກ ໂອເຄ ໄດ້ແລ້ວເນາະ. ເສັ້ນຫົວລູກສອນ ເສັ້ນນີ້ ເຮົາຈະມາສັງເກດເບິ່ງເສັ້ນໂຕນີ້ ເຫັນບໍ່? ເຮົາຈະຮູ້ສຶກວ່າມັນຕັດໂພດເນາະ ບໍ່ງາມ, ເຮົາກໍເລີຍປ່ຽນໂຕນີ້ໃຫ້ເປັນ 150. ຄລິກທີ່ຫ້ອງນີ້ ເພື່ອເຫັນຄວາມປ່ຽນແປງຢູ່ແຈນີ້. ນີ້ ເຮົາຈະເຫັນຄວາມແຕກຕ່າງ. ຂັ້ນຕອນສຸດທ້າຍ ຄລິກໂອເຄ. ເຮົາຈະເຫັນວ່າເຄື່ອງໝາຍຂະໜາດ B ໄດ້ຖືກໃຊ້ງານຢູ່ນີ້ແລ້ວເນາະ. ຕໍ່ມາ ເຮົາຈະມາຕັ້ງໝາຍຂະໜາດໃສ່ກັບຕົວນ້ອຍນີ້. ຄລິກທີ່ New ເພື່ອສ້າງເສັ້ນບອກຂະໜາດອີກຄັ້ງ. ພິມໃສ່ S ໝາຍເຖິງວ່າໃຊ້ກັບຕົວນ້ອຍເນາະ. Continue. ປ່ຽນຈາກເຄື່ອງໝາຍຂອງສີແດງນີ້ກາຍເປັນສີຂຽວ. ໃສ່ຂະໜາດຂອງເສັ້ນຕົວນີ້ເປັນ 50 ຕົວນີ້ກໍເປັນສີຂຽວ. ປ່ຽນເສັ້ນຕົວນີ້ເປັນ 50 50 ເນາະ. ຕໍ່ມາ ເສັ້ນຫົວລູກສອນນີ້ ເຮົາຈະປ່ຽນເປັນ 25 ຂະໜາດຂອງຫົວລູກສອນເນາະ 25. ຕໍ່ມາ ເທັກ ປ່ຽນເປັນ 50 ໄລຍະຫ່າງຕົວໜັງສືປ່ຽນເປັນ 50 ໝົດເນາະ. ຫຼັງຈາກນັ້ນກໍໂອເຄ. ໂຄ close. ກ່ອນ close ເຮົາຈະສັງເກດເຫັນວ່າ S ກໍຖືກໃຊ້ງານຄືກັນເນາະ close ອອກ. ນີ້ເຮົາລອງມາສັງເກດເບິ່ງເຄື່ອງມືຂອງໝາຍຂະໜາດຂອງເຮົາ ເຮົາຈະເຫັນວ່າມີຕົວ S ກັບຕົວ B ບໍ່? ຕົວ B ນີ້ກໍໝາຍເຖິງໃຊ້ກັບຮູບທີ່ມີຂະໜາດໃຫຍ່ ຕົວ S ໃຊ້ກັບຮູບທີ່ມີຂະໜາດນ້ອຍ. ເຮົາລອງສັງເກດເບິ່ງ ກໍລະນີນີ້ເຮົາຊິໝາຍຮູບໃນລັກສະນະຂອງຮູບໃຫຍ່ ເຮົາກໍຄລິກທີ່ນີ້ແລ້ວປ່ຽນເປັນ B ເນາະ ແມ່ນໃຊ້ກັບເຄື່ອງໝາຍທີ່ມີຂະໜາດໃຫຍ່. ຄລິກທີ່ເຄື່ອງໝາຍບອກຂະໜາດ ຈັບຈຸດທີໜຶ່ງ ຈຸດທີສອງ ແລະ ດຶງຂຶ້ນ. ເຮົາສາມາດພິມໄລຍະໃດໜຶ່ງ ເພື່ອທີ່ຈະໃຫ້ໄດ້ໄລຍະຕາມທີ່ເຮົາຕ້ອງການເນາະ. ໃນກໍລະນີນີ້ເຮົາກໍຈັບຂຶ້ນເບິ່ງມຸມມອງໃນໄລຍະໃດໜຶ່ງ ແລ້ວເຮົາກໍຄລິກ ເຂົ້າຄຳສັ່ງອີກຄັ້ງ ຄລິກຈຸດທີໜຶ່ງ ຄລິກຈຸດທີສອງ ນີ້ ເຮົາກໍຈະໝາຍຂະໜາດໄດ້ແບບສົມສ່ວນກັບຮູບເຮົາເນາະ. ສ່ວນຮູບນ້ອຍ ຖ້າເຮົາເອົາເຄື່ອງໝາຍຂະໜາດ B ມາໝາຍ ເຮົາກໍລອງເບິ່ງເນາະ ຄລິກ ຂະຫຍາຍຂຶ້ນ ຈັບຈຸດທີໜຶ່ງ ຈຸດທີສອງ ນີ້ ເຮົາຈະຮູ້ສຶກວ່າຕົວໜັງສືນີ້ໃຫຍ່ເນາະ ບໍ່ເໝາະສົມ ດັ່ງນັ້ນເອົາອອກ ຄລິກ erase ອອກກ່ອນເນາະ ລຶບອອກກ່ອນ. ຕໍ່ມາປ່ຽນຕົວ B ໃຫ້ເປັນຕົວ S ຄລິກທີ່ເຄື່ອງໝາຍຂະໜາດອີກຄັ້ງ ແລ້ວໝາຍຈຸດທີໜຶ່ງ ຈຸດທີສອງ ແລະ ດຶງລາກຂຶ້ນ ນີ້ ເຮົາກໍຈະເຫັນວ່າ ແຕ່ວ່າເຮົາຜິດໄປຈາກໜ້ອຍໜຶ່ງ ເຫັນບໍ່ ແມ່ນຫຍັງ? ຄືຕົວຢ່າງເຄື່ອງໝາຍຂະໜາດນ້ອຍຂອງເຮົານີ້ ຕົວໜັງສືຍັງເປັນສີແດງຢູ່ເນາະ ເຮົາຕ້ອງກັບໄປປ່ຽນກ່ອນ ໂດຍເຂົ້າໄປທີ່ການຕັ້ງຄ່າຕົວ S ເນາະ. ໃນກໍລະນີນີ້ເຮົາຈະບໍ່ new ເພາະວ່າເຮົາມີຢູ່ແລ້ວເນາະ ເຮົາພຽງແຕ່ modify ເພື່ອດັດແປງມັນ ຈາກຕົວໜັງສືນີ້ແມ່ນ text ເນາະ ເຂົ້າມາ text ເຫັນບໍ່? ເຮົາຈະເຫັນວ່າລັກສະນະຂອງເຮົາຍັງເປັນສີແດງຢູ່ ດັ່ງນັ້ນເຮົາຕ້ອງປ່ຽນໃຫ້ເປັນສີຂຽວ ມັນຈຶ່ງກົມກືນກັບເສັ້ນຂອງເຮົາເນາະ. ຂັ້ນຕອນສຸດທ້າຍ ໂອເຄ close ອອກ ນີ້ ເຮົາກໍຈະໄດ້ຕົວໜັງສືເປັນສີຂຽວ. ໝາຍຂະໜາດທາງຂວາອີກບາດໜຶ່ງເນາະ ສອງ ນີ້ ອັນນີ້ຈະແມ່ນການໝາຍຂະໜາດທີ່ຖືກຕ້ອງເນາະ. ເຮົາຈະສັງເກດເຫັນວ່າ ເຖິງວ່າຮູບເຮົາຈະເປັນຮູບໃຫຍ່ ຫຼື ຮູບນ້ອຍກໍຕາມ ການນຳໃຊ້ເສັ້ນບອກຂະໜາດນີ້ຕ້ອງໃຫ້ເໝາະກັບຮູບ. ດັ່ງນັ້ນເຮົາຕ້ອງສ້າງເສັ້ນໂຕນີ້ໄວ້ຫຼາຍໆຕົວ ຖ້າວ່າເປັນໄປໄດ້ເນາະ ເພາະວ່າຮູບເຮົາໃຫຍ່ບໍ່ຄືກັນ ບາງຮູບກໍໃຫຍ່ ໃຫຍ່ຫຼາຍ ບາງຮູບກໍນ້ອຍ ນ້ອຍຫຼາຍ ເຮົາກໍຕ້ອງໝາຍຂະໜາດໃຫ້ມັນເຂົ້າກັບຮູບຂອງເຮົາເນາະ. ອັນນັ້ນແມ່ນຂັ້ນຕອນໃນການຕັ້ງຄ່າຂອງເສັ້ນບອກຂະໜາດ. ໃນບົດຕໍ່ໄປຈະມາອະທິບາຍກ່ຽວກັບການນຳໃຊ້ເສັ້ນບອກຂະໜາດຕ່າງໆຢູ່ໃນນີ້ເນາະ.